ພໍ່ລຳ ໄຊຍະລາດ ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ ອາຍຸ 66 ປີ. ແມ່ຊື່ຍາຍນ້ອຍ ຫຼັກແກ້ວ ເປັນຄົນໄທມາເອົາຜົວຢູ່ລາວ. ຜູ້ທີ່ວ່າເພິ່ນຢາກຕາມຫາກໍຄືຊື່ອານຸງ ພິມສະຫວັດ ອາຍຸປະມານ 50 ປາຍປີ, ຊື່ຫຼິ້ນຊື່ໂໜ່ງ ລູກຍາຍອ່ອນ ຫຼືວ່າເປັນລູກຂອງຍາຍອ່ອນ ພິມສະຫວັດ ເປັນຫຼານຂອງຍາຍພວງ ຫຼັກແກ້ວ ຢູ່ບ້ານຂຸມເງິນ ຕຳບົນຂຸມເງິນ ອຳເພີເມືອງ ຈັງຫວັດຍະໂສທອນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ ທິບ Channel ເດີພີ່ນ້ອງ. ໃນຄລິບນີ້ທິບກະຊິມາເຮັດພາລະກິດຊ່ວຍແຟນຄລັບທີ່ວ່າເປັນຄົນລາວ ແຕ່ວ່າເປັນລູກເຄິ່ງໄທລາວ ຊ່ວຍຕາມຫາຍາດພີ່ນ້ອງທາງຝັ່ງໄທ ຂາດການຕິດຕໍ່ກັນຕັ້ງແຕ່ 1982 ຫຼືວ່າປະມານ 2525. ທິບຊິຂໍອ່ານຂໍ້ມູນຕາມທີ່ເພິ່ນຂຽນມາ. ເພິ່ນໄດ້ຕິດຕໍ່ມາໃນວັນເສົາທີ່ຜ່ານມານີ້ພີ່ນ້ອງ. ເພິ່ນບອກວ່າ ຂ້ອຍຕິດຕາມ YouTube ຕາມຫາຍາດຂອງເຈົ້າ ຮູ້ສຶກວ່າມັນເປັນບຸນກຸສົນຫຼາຍໃນສິ່ງທີ່ເຈົ້າເຮັດ. ມັນເປັນການເຕີມເຕັມຄວາມສຸກໃຫ້ຫຼາຍຊີວິດທີ່ໄດ້ຮັບຜົນບຸນທີ່ເຈົ້າໄດ້ສະຫຼະເວລາເຮັດມັນເພື່ອມອບໃຫ້ເຂົາເຈົ້າ. ຂອບໃຈທີ່ຍັງມີຄົນລາວແບບເຈົ້າຢູ່ໃນສັງຄົມລາວປັດຈຸບັນ. ຂ້ອຍກໍເປັນຜູ້ໜຶ່ງທີ່ຂາດການຕິດຕໍ່ພົວພັນກັບຍາດພີ່ນ້ອງຢູ່ທາງຝັ່ງໄທປະມານ 40 ກວ່າປີແລ້ວ. ບໍ່ຮູ້ຊ່ອງທາງການຕິດຕໍ່ພົວພັນ, ຖ້າຈະໄປຫາກໍຍັງມີບັນຫາດ້ານການເງິນ, ຮູ້ທາງໄປ, ຮູ້ທີ່ຢູ່, ແຕ່ບໍ່ມີເງື່ອນໄຂໄປຢ້ຽມຢາມພວກເພິ່ນ. ຂອບໃຈທິບຊາວລາວ, ທຸກ EP ຂອງເຈົ້າມີຄ່າຫຼາຍ. ຂໍໃຫ້ລູກໂຊກໝານລ່ຳລວຍ, ມີສຸຂະພາບແຂງແຮງຕະຫຼອດໄປ. ອ່ານແລ້ວກໍຮູ້ສຶກແບບກິນໃຈແຮງ ແລ້ວກໍຮູ້ສຶກແບບນ້ຳຕາຢາກອອກມາພີ່ນ້ອງ. ກະຍັງມີຄົນທີ່ແບບວ່າເຫັນຄຸນຄ່າໃນສິ່ງທີ່ທາງທີມງານໄດ້ເຮັດໄປ. ກະທິບກໍເລີຍຕອບເພິ່ນໄປວ່າ ກະຂອບໃຈເພິ່ນເນາະ ທີ່ວ່າໄດ້ຕິດຕາມ ແລ້ວກະໄດ້ຊື່ນຊົມມາ ແລ້ວກະທິບກະສົ່ງໄປວ່າ ຖ້າຮູ້ທີ່ຢູ່ ຢາກໃຫ້ທາງທີມງານຊ່ວຍຫາຂໍ້ມູນຕິດຕໍ່ໃຫ້ ກໍແຈ້ງຂໍ້ມູນມາໄດ້ ບໍ່ມີຄ່າໃຊ້ຈ່າຍ. ວ່າແຕ່ພີ່ນ້ອງຢູ່ຈັງຫວັດໃດ ທີມງານເຮົາກໍໄປໄທດູຢູ່. ທິບກໍວ່າປະມານນີ້ເນາະ. ແລ້ວເພິ່ນກໍສົ່ງຂໍ້ມູນມາ ຢາກໃຫ້ພີ່ນ້ອງຕັ້ງໃຈຟັງ ແລ້ວກໍຢາກໃຫ້ພີ່ນ້ອງ ຫຼືວ່າ FC ທາງຝັ່ງໄທຊ່ວຍກັນຫາຂໍ້ມູນໃຫ້ແດ່ພີ່ນ້ອງ. ທິບກະໄດ້ຫາໄປບາງສ່ວນແລ້ວເນາະ. ອັນນີ້ແມ່ນຂໍ້ມູນທີ່ເພິ່ນສົ່ງມາໃຫ້. ລອງມາຟັງນຳກັນເບິ່ງພີ່ນ້ອງ. ບໍ່ໄກບໍ່ໄກ ຢູ່ແຖວຍະໂສທອນນີ້ເອງ ບ້ານຂຸມເງິນເດີພີ່ນ້ອງ. ຂໍ້ມູນທີ່ເພິ່ນໃຫ້ມາກໍຄືວ່າ ຜູ້ທີ່ຕິດຕໍ່ມານີ້ເພິ່ນຊື່ວ່າ ເອີ້ນເພິ່ນພໍ່ເນາະ ເພາະວ່າເພິ່ນກະອາຍຸ 66 ປີແລ້ວ. ຊື່ວ່າພໍ່ລຳ ໄຊຍະລາດ ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ ອາຍຸ 66 ປີ. ອາຊີບເປັນພະນັກງານບຳນານ ກໍຄືວ່າກະສຽນລາຊະການແລ້ວພີ່ນ້ອງ. ແມ່ຊື່ຍາຍນ້ອຍ ຫຼັກແກ້ວ ເປັນຄົນໄທມາເອົາຜົວຢູ່ລາວ ແຕ່ວ່າຕອນນີ້ເພິ່ນໄດ້ເສຍຊີວິດແລ້ວ. ພໍ່ເອງເຄີຍໄປບ້ານແມ່ຢູ່ປະມານປີ 1976 ເຖິງປີ 1982 ກໍຄືວ່າໄປປະມານ 2519 ຫາ 2525. ຫຼັງຈາກນັ້ນກັບມາຢູ່ບ້ານເກີດແລ້ວ ບໍ່ໄດ້ໄປຢ້ຽມຢາມພີ່ນ້ອງທາງປະເທດໄທ ເລີຍຄິດຮອດແຕ່ບໍ່ໄດ້ໄປ ແລະ ບໍ່ມີຊ່ອງທາງການຕິດຕໍ່. ພໍເປັນໄປໄດ້ ຢາກໄດ້ຊ່ອງທາງການຕິດຕໍ່ພີ່ນ້ອງທາງຝັ່ງໄທ. ຂໍ້ມູນພີ່ນ້ອງລະມີດັ່ງນີ້. ຊື່ອານຸງ ຊື່ນາງອານຸງ ພິມສະຫວັດ ຊື່ຫຼິ້ນຊື່ໂໜ່ງ ລູກຍາຍອ່ອນ ຫຼືວ່າເປັນລູກຂອງຍາຍອ່ອນ ພິມສະຫວັດ ເປັນຫຼານຂອງຍາຍພວງ ຫຼັກແກ້ວ ຢູ່ບ້ານຂຸມເງິນ ຕຳບົນຂຸມເງິນ ອຳເພີເມືອງ ຈັງຫວັດຍະໂສທອນ. ເສັ້ນທາງອອກຈາກເທດສະບານເມືອງຍະໂສທອນໄປຕາມຖະໜົນແຈ້ງສະໜິດ ມຸ່ງໜ້າໄປທາງອຸບົນລາຊະທານີປະມານ 20 ກິໂລ ຈະຮອດທາງແວ່ບ້ານທາງແວ່. ແຕ່ກ່ອນຄົນທ້ອງຖິ່ນເພິ່ນຈະເອີ້ນວ່າຫຼັກ 200. ຈາກທາງແວ່ເຂົ້າໄປຫາບ້ານປະມານໄລຍະທາງ 2 ກິໂລແມັດ ຈະຮອດບ້ານຂຸມເງິນ. ຕໍ່ຈາກບ້ານຂຸມເງິນໄປແມ່ນບ້ານສະແນນ. ແລ້ວກະເພິ່ນສົ່ງຮູບມາໃຫ້. ໂຕທີ່ພີ່ນ້ອງກຳລັງເຫັນໃນນີ້ກະແມ່ນເປັນຮູບເພິ່ນເນາະ ທີ່ຢູ່ຕົງກາງ. ເພິ່ນບອກວ່າ ຈາກຊ້າຍໄປຂວາແມ່ນແຟນລູກຊາຍ ກະຄືຄົນທີໜຶ່ງຈາກທາງຊ້າຍ ແຟນລູກຊາຍ, ຕໍ່ມາລະລູກສາວຫຼ້າພໍ່ເອງ ແລ້ວກະຂວາສຸດລະແມ່ນລູກຊາຍ. ແລ້ວກະຄົນທີ່ຕິດຕໍ່ມາກໍຄືທີ່ມີແພບຽງບ່າຍພີ່ນ້ອງ ພໍ່ລຳ ໄຊຍະລາດ. ມີຄລິບໜຶ່ງທີ່ເຈົ້າເຮັດຢູ່ເຮືອນແຈກເຂົ້າບ້ານນາເຕີຍ ລູກສາວຫຼ້າຢູ່ບ້ານຍໍ້ ອຳເພີຄຳເຂື່ອນແກ້ວ. ຊື່ ແຕ່ບໍ່ທັນໄປຮອດອຳເພີ ແມ່ນຕຳບົນລຸ່ມພຸກ. ອັນນີ້ເປັນອີກເຂດໜຶ່ງ ແຕ່ວ່າຄືຊິແມ່ນບ້ານໃກ້ຄຽງເນາະ ທີ່ເພິ່ນເວົ້ານີ້ນະ. ທາງແວ່ເຂົ້າບ້ານຂຸມເງິນ ຖ້າມາຈາກທາງຍະໂສ ຮອດທາງເຂົ້າບ້ານຂຸມເງິນກ່ອນປະມານ 3 ກິໂລ ຈຶ່ງຮອດບ້ານຍໍ. ບ້ານຕັ້ງລຽບໄປຕາມຖະໜົນແຈ້ງສະໜິດໃນເມື່ອກ່ອນ. ຖ້າມາແຕ່ອຸບົນຈະຮອດບ້ານຍໍກ່ອນ ຈຶ່ງຮອດທາງແວ່ເຂົ້າບ້ານຂຸມເງິນ. ເຮືອນພີ່ນ້ອງພໍ່ໄປຕາມທາງເຂົ້າບ້ານ ໃກ້ວັດ ຈະມີທາງສີ່ແຍກ ເຮືອນພີ່ນ້ອງພໍ່ຢູ່ສອງຫາສາມຫຼັງ ຢູ່ທາງແຍກນັ້ນລະ ເສັ້ນລົງໄປໂຮງຮຽນ. ກໍຄືວ່າເພິ່ນຈື່ຂໍ້ມູນໄດ້ໝົດເນາະພີ່ນ້ອງ ແຕ່ວ່າກະຂາດເຂີນເລື່ອງຄ່າເດີນທາງໄປມານີ້ ເພິ່ນກໍເລີຍບໍ່ສາມາດທີ່ຈະເດີນທາງໄປໄດ້ ກໍເລີຍວ່າ ເພິ່ນກໍບໍ່ຄິດວ່າທີມງານຊິຊ່ວຍຕິດຕໍ່ຫາດອກ ກໍປະມານວ່າ ສົ່ງມາຊື່ນຊົມອີ່ຫຍັງຫັ້ນນະ ທິບກໍເລີຍເປັນຄົນຂໍຂໍ້ມູນເພິ່ນໄປເນາະ. ເພິ່ນໃຫ້ຂໍ້ມູນມາອີກເນາະ ຜູ້ທີ່ວ່າເພິ່ນຢາກຕາມຫາກໍຄືຊື່ອານຸງ ພິມສະຫວັດ ອາຍຸປະມານ 50 ປາຍປີ ເປັນລູກນ້ອງແມ່ ຫຼືວ່າເປັນລູກນ້າສາວນັ້ນເອງ. ສ່ວນທີ່ວ່າພິມສະຫວັດນີ້ ນາມສະກຸນຂອງເພິ່ນນີ້ກໍຄືເປັນນາມສະກຸນກ່ອນທີ່ເພິ່ນບໍ່ທັນເອົາຜົວ ປັດຈຸບັນບໍ່ຮູ້ວ່າເພິ່ນຈະປ່ຽນເປັນຫຍັງ. ແຕ່ກ່ອນບ້ານເລກທີ 42/1 ບ້ານຂຸມເງິນ ຕຳບົນເຂື່ອງຄຳ ອຳເພີເມືອງ ຈັງຫວັດຍະໂສທອນ. ປັດຈຸບັນພາຍຫຼັງບ້ານເພິ່ນໄດ້ເປັນຕຳບົນແລ້ວ ທະບຽນບ້ານເພິ່ນຈະປ່ຽນຫຼືບໍ່? ອັນນີ້ເປັນຂໍ້ມູນທັງໝົດທີ່ວ່າເພິ່ນໃຫ້ມານະພີ່ນ້ອງ. ກະຂໍທົບທວນອີກເທື່ອໜຶ່ງເນາະ ພໍ່ລຳ ໄຊຍະລາດນີ້ເປັນລູກຂອງຍາຍນ້ອຍ ຫຼັກແກ້ວ ເຊິ່ງເປັນຄົນໄທທີ່ວ່າມາເອົາຜົວຢູ່ລາວ ແຕ່ວ່າເພິ່ນໄດ້ເສຍຊີວິດແລ້ວ. ປັດຈຸບັນນີ້ກໍຄືວ່າຫຼັງຈາກແມ່ເສຍຊີວິດ ກໍຄືຊິບໍ່ໄດ້ກັບໄປທາງຝັ່ງໄທອີກເລີຍ ແຕ່ວ່າເພິ່ນກະຄິດຮອດຍາດພີ່ນ້ອງຢູ່ທາງຝັ່ງໄທ ແຕ່ກະບໍ່ສາມາດທີ່ຈະເດີນທາງໄປມາຫາສູ່ ຫຼືວ່າໄປຢ້ຽມຢາມເພິ່ນໄດ້ ແລະກະບໍ່ມີຊ່ອງທາງການຕິດຕໍ່ ກໍເລີຍວ່າຢາກຕິດຕໍ່ຍາດພີ່ນ້ອງ ເປັນຕົ້ນກໍຄືຜູ້ທີ່ວ່າຊື່ອານຸງ ເປັນຜູ້ຍິງເນາະ ກໍຊິເປັນແມ່ອານຸງ ພິມສະຫວັດ ອາຍຸປະມານ 50 ປາຍປີ ເຊິ່ງເປັນລູກຂອງນ້າສາວ ຫຼືວ່າເປັນລູກຂອງຍາຍອ່ອນ ພິມສະຫວັດ ຫຼືວ່າເປັນຫຼານຂອງຍາຍພວງ ຫຼັກແກ້ວ ບ້ານຂຸມເງິນ ຕຳບົນຂຸມເງິນ ອຳເພີເມືອງ ຈັງຫວັດຍະໂສທອນເນາະພີ່ນ້ອງ. ອັນນີ້ເປັນຂໍ້ມູນທີ່ເພິ່ນໃຫ້ມາ ກໍຖືວ່າເປັນຂໍ້ມູນທີ່ລະອຽດ. ທິບນະມີຄວາມຄິດໄດ້ວ່າ ໂອ້ ແຖວນີ້ຫັ້ນໜ້າຈະພາເພິ່ນໄປໄດ້ຢູ່ເນາະ ເພາະວ່າທິບກໍໄປໄທດຸ ແຕ່ເພິ່ນນະບໍ່ໄດ້ຢູ່ແຂວງສະຫວັນເດ້ ເພິ່ນຢູ່ທີ່ອັນນັ້ນພຸ້ນນະພີ່ນ້ອງ ເພິ່ນຢູ່ທີ່ແຂວງຄຳມ່ວນ. ມາຫຍັງເນາະບັດນີ້ເນາະ ໂອ້ຍ ຊອດຟິວຂະໜາດເລີຍ. ມາຫຍັງເນາະ ນີ້ ຍາດພີ່ນ້ອງ ຂໍ້ມູນກະຊິປະມານນີ້ເນາະ. ສຳລັບ FC ທີ່ວ່າຢູ່ທາງຝັ່ງໄທ ມີບໍ່ພີ່ນ້ອງ FC ຊ່ອງທິບທີ່ວ່າຢູ່ທາງຍະໂສທອນ ຫຼືວ່າຢູ່ທີ່ອຳເພີເມືອງ ຫຼືວ່າຢູ່ທີ່ຕຳບົນຂຸມເງິນ ຫຼືວ່າຢູ່ບ້ານຂຸມເງິນ ພີ່ນ້ອງກໍຝາກຊ່ວຍຫາຂໍ້ມູນໃຫ້ແດ່ເນາະ. ທິບກໍຫາໄປແດ່ແລ້ວ ແຕ່ວ່າມື້ວານນີ້ຫັ້ນຍັງບໍ່ແມ່ນຄົນທີ່ເຮົາຕາມຫານະ ແຕ່ວ່າກໍຍັງຊິຕາມຫາອອນລາຍຕໍ່ໄປອີກພີ່ນ້ອງ ເພາະວ່າທິບກໍບໍ່ໄດ້ເດີນທາງໄປພຸ້ນຫັ້ນນະ. ສະຫວັດດີພີ່ໆ FC ກ່ອນ ສະຫວັດດີຄ່ະ. ສະຫວັດດີຄ່ະ. ໜ້າຮັກຈັງເລີຍ. ອີ່ຫຼ້າຊິໄປໃສນີ້? ໄປສວນ ຊິໄປໃສ? ສວນສະໜຸກ ໄປສວນສະໜຸກ. ຂໍ້ມູນກໍປະມານນີ້ພີ່ນ້ອງ ກໍມາຊ່ວຍ FC ເນາະ ໃນການຕາມຫາຍາດພີ່ນ້ອງທາງຝັ່ງໄທ. ຖ້າວ່າ FC ຄົນໃດທີ່ວ່າພໍຮູ້ຈັກ ຫຼືວ່າເປັນຍາດພີ່ນ້ອງຂອງເພິ່ນ ກໍຊ່ວຍຕິດຕໍ່ກັບມາຫາທິບແດ່ເນາະ ທາງແຟນເພຈເດີພີ່ນ້ອງ ຊື່ດຽວກັບຊື່ຊ່ອງ YouTube ນີ້ແຫຼະ ຫຼືວ່າແອັດລາຍ ຫຼືວ່າຂໍ້ມູນທີ່ຂຶ້ນຕາມໜ້າຈໍເລີຍ. ເປັນເພຍໆແດ່ຈັກໜ້ອຍ ເບິ່ງດູ ອຸ້ມຄົນອ້ວນຂຶ້ນມາ. ປະມານນີ້ພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້. ຖ້າເຫັນວ່າຄລິບນີ້ດີມີປະໂຫຍດ ກໍຝາກພໍ່ແມ່ພີ່ນ້ອງ FC ຊ່ວຍແຊເປັນກຳລັງໃຈໃຫ້ທິບ ແລະກະຄອບຄົວຂອງພໍ່ລຳ ພໍ່ໄພ ພໍ່ລຳ ທີ່ກຳລັງຕາມຫາຍາດພີ່ນ້ອງທາງຝັ່ງໄທແດ່ເດີ. ຫຼືວ່າພີ່ນ້ອງທາງຝັ່ງໄທມາເຫັນຄລິບນີ້ເອງ ກະຊ່ວຍຕິດຕໍ່ກັບມາແດ່ເດີ ແລ້ວທິບຈະປະສານໃຫ້ໄດ້ຕິດຕໍ່ກັນເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງຫຼາຍໆ ທີ່ຕິດຕາມເປັນກຳລັງໃຈໃຫ້ແລະມາ. ສຳລັບຕອນນີ້ຂໍຕົວລາໄປກ່ອນ. ສະບາຍດີ ມາສະບາຍດີກັນລະ ມາສະຫວັດດີຄ່ະໃໝ່ກ່ອນ. ຊິບໍ່ໃຫ້ເມື່ອຍຈັ່ງໃດພີ່ນ້ອງ. ສະຫວັດດີຄ່ະ. ສະຫວັດດີຄ່ະ.